ສະບາຍດີທຸກຄົນ, ອັນນີ້ແມ່ນເຂົ້າໜົມແປ້ງ, ເຂົ້າໜົມໃນໄວເດັກ ແມ່ນໃຜເຄີຍກິນແດ່? ສະໄໝຕອນເຮົາຍັງນ້ອຍ ເຮົາຢາກຊິບອກວ່າ ເຮົາຊື້ກິນຕະຫຼອດ. ແຕ່ກີ້ເຂົາເຈົ້າຂາຍຖົງລະ 1000 ກີບ ມີປະມານສີ່ກ້ອນ. ແຕ່ສະໄໝນີ້ຫາກິນບໍ່ໄດ້ແລ້ວ, ແທບຊິບໍ່ເຫັນເຂົາເຈົ້າຂາຍແລ້ວ. ອັນນີ້ກໍແມ່ນຄັ້ງທຳອິດເລີຍເນາະ ທີ່ວ່າເຮົາເຫັນເຂົາເຈົ້າເຮັດຂະໜົມແປ້ງ ທີ່ແບບເປັນຂະໜົມໃນໄວເດັກຂອງເຮົາ, ເຮົາກໍເລີຍແບບຖ່າຍວິດີໂອໄວ້ເລີຍ ເອົາມາໃຫ້ທຸກຄົນເບິ່ງກັນ ໃຜທີ່ເຄີຍກິນເນາະ. ແປ້ງທີ່ວ່າທຸກຄົນເຫັນນີ້ເນາະ ແມ່ນເຂົາເຈົ້າປຸງມາແລ້ວເນາະ ແລ້ວກະເອົາມາບີບໃສ່ແມ່ພິມແບບນີ້ເລີຍ. ບີບໃຫ້ມັນແໜ້ນໆເນາະ ມັນຈຶ່ງແບບວ່າເປັນຮູບເປັນຮ່າງອອກມາ. ນີ້ທຸກຄົນເຫັນບໍ່ ເຂົາເຈົ້າບີບ ກົດໆໆລົງໄປ ແລ້ວຫຼັງຈາກນັ້ນກະປາດອອກເນາະ. ຫຼັງຈາກນັ້ນເນາະ ລາວກໍຊິເອົາມາເຄາະໆອອກແບບນີ້ເລີຍ ແລ້ວມັນກໍຊິເປັນຮູບເປັນຮ່າງແບບໃນຄລິບທີ່ທຸກຄົນເຫັນເລີຍ. ເຫັນແລ້ວກໍເຮັດໃຫ້ຄິດຮອດຕອນເຮົາຍັງນ້ອຍເລີຍທຸກຄົນ. ແລະນີ້ກໍຄືເຂົ້າໜົມແປ້ງ, ເຂົ້າໜົມໃນໄວເດັກຂອງເຮົາ. ມີໃຜເຄີຍກິນຄືກັນແດ່?